ສະບາຍດີເດີພໍ່ແມ່ພີ່ນ້ອງ ມາເດີ ມາເຂົ້າຄົວນຳກັນມື້ນີ້ກະໄດ້. ກ່ອນຊິໄປເຮັດການເຮັດງານພີ່ນ້ອງ ຂ້ອຍກະເລີຍຊິມາເຮັດກັບເຂົ້າກັບນ້ຳໄວ້. ອັນບໍ່ເຮັດໄວ້ ເລີກງານມາກະເປັນສີຄັນໆ ເປັນສີເມື່ອຍໆ ພີ່ນ້ອງ. ກ່ອນຊິໄປເຮັດງານກະເລີຍເຮັດກັບເຂົ້າຕຽມໄວ້ກ່ອນ. ເລີກງານມາແລ້ວກະອາບນ້ຳອາບທ່າ ແລ້ວກະມາອຸ່ນກິນໄດ້ເລີຍ ແລ້ວກະເຂົ້າຫ້ອງນອນ ຫຼືວ່າເຂົ້າທີ່ນອນເລີຍພີ່ນ້ອງ. ເພາະວ່າມື້ອື່ນກະຕ້ອງໄປເຮັດງານຕໍ່ເນາະ. ມື້ນີ້ກະເມນູທີ່ວ່າຂ້ອຍຊິເຮັດ ຂ້ອຍກະຊິເຮັດເມນູຜັດລູກຊີ້ນໃສ່ເຫັດພີ່ນ້ອງ. ໄດ້ເຫັດມາຈາກອັນຮ້ານຈີນ ແລ້ວກະໄດ້ເຫັດມາຈາກອັນຊຸບເປີມາເກັດ. ມື້ນີ້ກະຊິຜັດລວມປະສົມກັນໄປ ແລ້ວກະຊິມາຜັດໃສ່ກະທຽມ. ພໍ່ແມ່ພີ່ນ້ອງ ສູດຂ້ອຍນີ້ຄ່ອນຂ້າງຈະໃຊ້ກະທຽມຫຼາຍເນາະ ເພາະວ່າເປັນຄົນມັກກິນກະທຽມວ່າຊັ້ນຊະ. ສ່ວນຫຼາຍລົງຄລິບໄປ ແບບວ່າລົງຄລິບໄປຫຼາຍໆຄລິບເນາະ ສ່ວນຫຼາຍກະຈະໃສ່ກະທຽມຄ່ອນຂ້າງເອົາຫຼາຍ. ແລ້ວອັນນີ້ກະຈະເປັນເຫັດທີ່ວ່າຂ້ອຍຊື້ມາຈາກຮ້ານຈີນ ພໍ່ແມ່ພີ່ນ້ອງ. ຜູ້ໃດຮູ້ແດ່ວ່າເຫັດອັນນີ້ມັນຊື່ຫຍັງ? ກິ່ນມັນນີ້ຄ່ອນຂ້າງຈະແບບວ່າ ຄ່ອນຂ້າງຈະມີກິ່ນແຮງໆໜ້ອຍໜຶ່ງແຫຼະ ຄ່ອນຂ້າງຈະຂຸນໜ້ອຍໜຶ່ງພີ່ນ້ອງ. ມື້ນີ້ຂ້ອຍກະບໍ່ຮູ້ວ່າມັນເປັນເຫັດຫຍັງເນາະ ຂ້ອຍກະເລີຍຈະເອົາລອງມາຜັດເບິ່ງ. ສ່ວນຫຼາຍຂ້ອຍຈະມີແຄ່ຕົ້ມກັບອັນທອດ ແຕ່ວ່າມື້ນີ້ກະຊິລອງມາຜັດເນາະ. ຜັດນີ້ກະຊິຜັດລວມປະສົມກັບອັນເຫັດອັນນາງລົມນີ້ລະ ເພາະວ່າເຫັດນາງລົມນີ້ກະຊື້ມາ ແລ້ວຂ້ອຍກະຊິຜັດລວມກັນມື້ນີ້ກະໄດ້ ແລ້ວກະຊິໃສ່ຜັກຫົມນຳ ພໍ່ແມ່ພີ່ນ້ອງ. ເມນູນີ້ກະເປັນເມນູທີ່ແບບວ່າກິນງ່າຍໆ ເຮັດງ່າຍໆ ສະດວກສະບາຍ. ເພາະວ່າເລີກງານມາກະເວລາກະຄ່ອນຂ້າງມີຈຳກັດພີ່ນ້ອງເອີຍ. ບາງເທື່ອໄປເຮັດວຽກມາເມື່ອຍເນາະ ເວລາທີ່ແບບວ່າຈະມາເຮັດກັບເຂົ້າກັບນ້ຳນີ້ ໂອ້ຍ ຄ່ອນຂ້າງຈະຂີ້ຄ້ານ ຄ່ອນຂ້າງຈະເມື່ອຍ ພໍ່ແມ່ພີ່ນ້ອງ. ເພາະສະນັ້ນແລ້ວເນາະ ບາງເທື່ອຂ້ອຍມາ ຂ້ອຍກະຄ່ອນຂ້າງຈະແບບຕົ້ມເປັນພວກຊົງພວກເສັ້ນ ບາງເທື່ອກະຫຸງເຂົ້າໄວ້ ອັນບໍ່ຫຸງເຂົ້າໄວ້ກະແທບຈະບໍ່ຢາກກິນລະ. ຖ້າຫາກວ່າມີເວລາວັນເສົາອາທິດຈັ່ງຊີ້ນະເນາະ ກະຈະເຮັດກັບເຂົ້າກັບນ້ຳໄວ້ເອົາຫຼາຍ ເພື່ອວ່າເອົາໄວ້ກິນຫຼາຍມື້ເນາະ. ບາງເທື່ອກະກິນເຂົ້າຢູ່ອັນບ່ອນເຮັດງານພີ່ນ້ອງ ມື້ສວຍນີ້ກະກິນເຂົ້າຢູ່ບ່ອນເຮັດງານ ບາງມື້ກະກິນເຂົ້າຢູ່ບ່ອນເຮັດງານມາແລ້ວກະກິນເຂົ້າແຄ່ຄາບດຽວ ບາງມື້ກະໄດ້. ມື້ຄືນມາກະກິນຜົນລະໄມ້ ກິນນົມໃສ່ ແຕ່ວ່າເຮັດໃຫ້ຮ່າງກາຍເຮົາເມື່ອຍພີ່ນ້ອງ. ຖ້າຫາກວ່າເຮົາເຮັດງານມາເມື່ອຍໆແລ້ວເຮົາບໍ່ຄ່ອຍກິນເຂົ້າຫັ້ນນະ ຂ້ອຍນີ້ປະຈຳເລີຍ ເວລາຂ້ອຍເຮັດງານມາແລ້ວຂ້ອຍບໍ່ຄ່ອຍກິນເຂົ້າ ຜົວນີ້ກະຊິຮ້າຍປະຈຳເນາະ. ແຕ່ມັນກະເປັນແບບວ່າ ຫັ້ນອາບນ້ຳມາແລ້ວພີ່ນ້ອງ ຫັ້ນບໍ່ຕັ້ງໃຈໄປກິນເຂົ້ານີ້ ຫັ້ນຕັ້ງໃຈຍ່າງໄປບ່ອນນອນນີ້ ຫຼືວ່າຍ່າງໄປຕຽງນີ້ ກະຄືແບບວ່າບໍ່ຢາກລຸກແລ້ວ. ມັນກໍຄ່ອນຂ້າງຈະອ່ອນລ້າພີ່ນ້ອງ ເພາະວ່າມື້ໃດກະເຮັດວຽກເນາະ ເວລາມື້ຢຸດກະຄ່ອນຂ້າງມີໜ້ອຍ. ເພາະສະນັ້ນແລ້ວກະ ຖ້າຫາກວ່າມີເຮັດກັບເຂົ້າກັບນ້ຳໄວ້ເອົາຫຼາຍມື້ກະຄ່ອນຂ້າງຈະເປັນການດີ. ແຕ່ຖ້າຄືບ້ານເຮົາ ໂອ້ຍ ຂ້ອຍຈະບໍ່ມານັ່ງເຮັດນັ່ງທຳເດີ. ຖ້າເປັນບ້ານເຮົານີ້ຊື້ຢູ່ໃສກະໄດ້ ສັ່ງກົງສັ່ງແກັບ ໂທແປັບດຽວເຂົາເຈົ້າກະມາແລ້ວພີ່ນ້ອງ. ກັບເຂົ້າກັບນ້ຳຂ້າງທົ່ງຂ້າງທາງກະຄ່ອນຂ້າງຈະຫຼາຍເນາະ ແຕ່ວ່າທາງນີ້ອັນບໍ່ເຮັດກະບໍ່ໄດ້ກິນວ່າຊັ້ນຊະ. ເພາະສະນັ້ນແລ້ວຢາກກິນຫຍັງກະຕ້ອງເຮັດກິນເອງ ແລ້ວມັນກະບໍ່ມີພໍ່ແມ່ມານັ່ງເຮັດໃຫ້ກິນເນາະ. ກະມາຢູ່ບ້ານເພິ່ນ ໄກບ້ານໄກເມືອງ ພໍ່ແມ່ພີ່ນ້ອງ ຢາກກິນຫຍັງກະຕ້ອງໄດ້ເຮັດກິນເອງ. ບາງເທື່ອນີ້ອັນຕັ້ງໄວ້ໃດ ເມນູຫັ້ນ ຕັ້ງໄວ້ຊິເຮັດເມນູນີ້ເມນູນັ້ນ ແຕ່ຖາມວ່າມາຮອດບ້ານ ເມນູທີ່ວ່າຄິດໃນຫົວເກີດບໍ່? ບໍ່ເກີດເລີຍພີ່ນ້ອງ. ເພາະວ່າອັນມາຮອດບ້ານແລ້ວ ມັນກະເປັນການວ່າເປັນອ່ອນລ້າ ເປັນເມື່ອຍ ເພາະວ່າເຮົາເຮັດວຽກຫຼາຍຊົ່ວໂມງເນາະຕໍ່ມື້ໜຶ່ງ. ເພາະສະນັ້ນແລ້ວກະເລີຍບໍ່ໄດ້ເກີດວ່າຊັ້ນຊະ. ຖ້າຢາກກິນແທ້ໆ ຕ້ອງຕັ້ງໃຈມາເຮັດແທ້ໆ ຈຶ່ງຄ່ອຍໄດ້ກິນເດ້. ຖ້າຫາກບໍ່ຕັ້ງໃຈກະບໍ່ໄດ້ກິນວ່າຊັ້ນຊະພີ່ນ້ອງ. ມື້ນີ້ກະນີ້ລະ ຜັດງ່າຍໆ ໃສ່ເກືອ ໃສ່ນ້ຳຕານ ໃສ່ແປ້ງນົວ ແລ້ວກະໃສ່ຊີອິ້ວຂາວເນາະ ພໍ່ແມ່ພີ່ນ້ອງ. ສູດຂ້ອຍນີ້ກະປະມານນີ້ ແຕ່ວ່າກະຈະໝູນວຽນຜັດກັນໄປ. ຊອດຫອຍກະມີຢູ່ໃດ໋ ແຕ່ວ່າກະບໍ່ໄດ້ໃສ່ເນາະ. ແລ້ວກະຂະໜົງຂະໜໍກະມີ ແຕ່ວ່າກະຜັດແບບງ່າຍໆເນາະ ເພາະວ່າອັນເຮັດເອົາເຄັມຫຼາຍມັນກະຄືວ່າຫັ້ນແຫຼະ. ຫຼັງຈາກນັ້ນຂ້ອຍຜັດໄປແລ້ວ ປຸງເຄື່ອງແລ້ວລຽບຮ້ອຍ ກະຊິໃສ່ຜັກຫົມເດີພີ່ນ້ອງ. ຜັກຫົມສະເປນຊື້ມາໄດ້ຫຼາຍມື້ແລ້ວວ່າຊັ້ນຊະ. ຊ່ວງນີ້ເມນູອີ່ຫຍັງທີ່ແບບວ່າໃນຕູ້ຢອກຕູ້ເຢັນກະເກັບເອົາອອກມາກິນພີ່ນ້ອງ. ອັນຄືວ່າຫັ້ນແຫຼະເນາະ ກັບເຂົ້າກັບນ້ຳນີ້ກະມີແຕ່ຂ້ອຍເຮັດ ແລ້ວກະສ່ວນຫຼາຍກະມີແຕ່ຂ້ອຍກິນ. ຜົວນີ້ກະມີແຄ່ມາກິນແຕ່ອັນອາຫານມື້ເຢັນເນາະ. ທາງເຮືອນ ອັນເພິ່ນເຮັດວຽກເຂົ້າງານກະແບບວ່າກະເຊົ້າຫັ້ນນະ ມື້ແລງມາກະໄປຮັບລູກຊາຍຈາກບ້ານຍ່າ ບ້ານປູ່ ແລ້ວກະກິນກັບຍ່າກັບປູ່. ບາງເທື່ອກັບເຂົ້າກັບນ້ຳໃນອັນບ້ານກະ ໃນມື້ໜຶ່ງເນາະ ກະບໍ່ຄ່ອນຂ້າງທີ່ແບບວ່າຈະໄດ້ເຮັດວ່າຊັ້ນຊະ. ຂ້ອຍກະກິນຢູ່ບ່ອນເຮັດງານແລ້ວກະແລ້ວ.